ສາວໆຫວຽດນາມກຣີດສະໜັ່ນເມື່ອເຫັນກອງທັບລາວ, ກອງທັບກຳປູເຈຍ ບວກກັບກອງທັບຈີນ PLA ໄດ້ໄປຮ່ວມສວນສະໜາມໃນວັນລວມປະເທດຄົບຮອບ 50 ປີ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍເຈ ບ່າວລາວໃນຊ່ອງຄວາມເຊື່ອ. ມາພົບມາພໍ້ກັນຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານຈາກຟາກຝັ່ງທີ່ປະເທດຫວຽດນາມ ປັດຈຸບັນນີ້ກຳລັງກາຍເປັນກະແສຮືຮາທົ່ວປະເທດອາຊຽນ ແລະ ທົ່ວໂລກກຳລັງຈັບຕາມອງ ທ່ານຜູ້ຊົມເນາະ. ເລື່ອງລາວມັນເປັນໄປເປັນມາຄືຈັ່ງໃດ ດຽວຂ້ອຍຈະໄປເວົ້າສູ່ຟັງ. ກໍຄືວ່າປີນີ້ເປັນປີທີ່ຫວຽດນາມຈັດການສວນສະໜາມຢ່າງຍິ່ງໃຫຍ່ ເພື່ອເປັນການສະເຫຼີມສະຫຼອງທີ່ຫວຽດນາມເໜືອສາມາດບຸກໄປຍຶດເອົາຊະນະ ແລະ ດຶງຫວຽດນາມໃຕ້ເຂົ້າມາເປັນປະເທດໜຶ່ງປະເທດດຽວກັນໄດ້ ຫຼັງຈາກທີ່ຖືກແບ່ງແຍກດິນແດນຈາກຟາກຝັ່ງສະຫະລັດ ແລະ ລູກແລ່ງຕີນມື ມີຖານທັບ ນັ້ນກໍຄືຢູ່ທາງປະເທດໄທ ທີ່ຄອຍສະໜັບສະໜູນໃນຊ່ວງນັ້ນ ທ່ານຜູ້ຊົມ. ແລ້ວມາປັດຈຸບັນນີ້ ຫວຽດນາມກໍເອກອ້າງທະນົງໃຈ ຫຼັງຈາກທີ່ຕີຊະນະພວກມານຕ່າງໆ ແລ້ວສາມາດທ້ອນໂຮມໃຫ້ປະເທດຂອງຕົນເອງມາເປັນອັນໜຶ່ງອັນດຽວກັນໄດ້. ປັດຈຸບັນນີ້ຜ່ານໄປ 50 ປີ ແລະ ປີນີ້ກໍມີການຈັດສວນສະໜາມຄັ້ງຍິ່ງໃຫຍ່ ແລະ ເປັນທີ່ຮືຮາທີ່ສຸດ. ນອກຈາກກອງທັບລາວ, ກອງທັບກຳປູເຈຍໄດ້ໄປຮ່ວມສວນສະໜາມຄັ້ງນີ້ແລ້ວ, ອັນທີ່ຂາດບໍ່ໄດ້ທີ່ສຸດ ນັ້ນກໍຄືກອງທັບ PLA ຂອງປະເທດຈີນ. ໃຜໆກໍບໍ່ຄິດບໍ່ຝັນວ່າປະເທດຈີນຈະສົ່ງກອງທັບເຂົ້າໄປຮ່ວມສວນສະໜາມໃນຄັ້ງນີ້. ອັນນີ້ມັນບົ່ງບອກເຖິງຫຍັງ? ມັນບົ່ງບອກເຖິງຄວາມສຳຄັນລະຫວ່າງປະເທດທີ່ອ້ອມຂ້າງກັນ. ເຮົານະຢູ່ຕິດກັນ, ເຮົາຕ້ອງເວົ້ານຳກັນ, ເຮົາຕ້ອງຮັກແໜ້ນສາມັກຄີ ເປັນໝູ່ເປັນພັກເປັນພວກກັນ ດີກວ່າເຮົາຢູ່ປະເທດຕິດກັນແລ້ວ ມາດຶງເອົາສະຫະລັດອາເມລິກາມາເປັນພັກເປັນພວກ, ດຶງເອົາອັງກິດມາເປັນພັກເປັນພວກ. ຄືບາງປະເທດນັ້ນມັນຈະບໍ່ດີໃດ໋. ເຮົາຢູ່ໝໍ່ກັນ ເຮົາກໍເວົ້ານຳກັນ, ເຮົາກໍຮັກແພງສາມັກຄີກັນດີກວ່າ. ຖ້າເກີດຫຍັງຂຶ້ນມາ ຢ່າລືມນະ, ຖ້າປະເທດໃດເຂົ້າຂ້າງຜິດ ດັບກ່ອນໝູ່ເນາະ ທ່ານຜູ້ຊົມເນາະ. ແລະ ນອກຈາກທີ່ສາວໆປະເທດຫວຽດນາມຈະຮືຮາກັບກອງທັບລາວ ກັບກອງທັບກຳປູເຈຍແລ້ວ, ເຈີກອງທັບຈີນມາແຮງຄັກ, ສາວໆຫວຽດນາມກຣີດສະໜັ່ນຫວັ່ນໄຫວ. ຂ້ອຍຢາກໃຫ້ພວກເຈົ້າໄປເຫັນຄລິບນີ້, ການຊ້ອມສວນສະໜາມຂອງກອງທັບຈີນ ຄືມັນເປັນເບີໜຶ່ງ number one ຂອງໂລກເລີຍ, ຄວາມສວຍ ຄວາມງາມ ບໍ່ໃຫ້ປະເທດໃດເນາະ ມາແຂ່ງຂັນກັບຈີນໄດ້ເລີຍ. ແລະ ປັດຈຸບັນນີ້ລາວນີ້ ການເດີນສວນສະໜາມ ລາວເຮົາກໍກັອບປີ້ຈາກຈີນ, ເພາະຈີນມາສອນໃຫ້ ແລ້ວເຮົາໄປຮຽນຢູ່ຈີນຫຼາຍຄັ້ງຕໍ່ຫຼາຍຄັ້ງ, ຮູບແບບຈະຄ້າຍໆກັນ, ແຕ່ເຮົາຍັງບໍ່ທັນມີຄວາມສວຍງາມດັ່ງທີ່ປະເທດຈີນສາກ່ອນ. ແລະ ຄັ້ງນີ້ເປັນໂອກາດທີ່ດີທີ່ໄດ້ມາຮ່ວມສວນສະໜາມກັບກອງທັບປະຊາຊົນຈີນ, ກໍຫວັງວ່າສີ່ຊາດຂອງພວກເຮົາຈະຮັກແໜ້ນຄວາມສາມັກຄີ ຕີຕ້ານສັດຕູ ພວກທີ່ມັນມີອຸດົມການທີ່ແຕກຕ່າງເຮົາ. ດຽວກັບມາພໍ້ກັນໃນຊ່ວງຕໍ່ໄປ. ຄົນເຫັນແລ້ວຫຼືຍັງ? ອັນນີ້ຄືຄວາມສາມັກຄີລະຫວ່າງສາມສີ່ຊາດ ແຕ່ວ່າບໍ່ປາກົດເຫັນເນາະ. ບໍ່ຮູ້ວ່າຊາດທີຫ້າຈະມາຫຼືບໍ່ ນັ້ນກໍຄືຣັດເຊຍ ຫຼືຊາດທີຫົກຈະມາຫຼືບໍ່ ນັ້ນກໍຄືປະເທດພະມ້າ. ແຕ່ຍັງມີປະເທດໜຶ່ງທີ່ທຸກຄົນກຳລັງຕັ້ງຄຳຖາມຢູ່ ນັ້ນກໍຄືປະເທດໄທ. ເປັນຫຍັງເຂົາຄືບໍ່ເຊີນໄປ ຫຼືວ່າເປັນຫຍັງຄືບໍ່ສົ່ງກອງທັບຕົນເອງໄປສວນສະໜາມ? ຈະຕອບຕາມຄວາມເຂົ້າໃຈຂອງຂ້ອຍເດີ. ໜຶ່ງມາ ປະເທດໄທເປັນປະເທດທີ່ປົກຄອງແບບອຸດົມການທີ່ແຕກຕ່າງກັນ, ລະບອບການປົກຄອງທີ່ແຕກຕ່າງກັນ. ແລ້ວຊ່ວງນັ້ນຕອນສົງຄາມທີ່ຫວຽດນາມບຸກຍຶດຫວຽດນາມໃຕ້ ໄດ້ຮັບການຊ່ວຍເຫຼືອຈາກໃຜ? ຈີນ, ລາວ, ກຳປູເຈຍ, ເພາະຕ້ອງໃຊ້ດິນແດນລາວ ແລະ ກຳປູເຈຍ ຂົນກອງທັບເຂົ້າໄປຕີຕັດຕອນຫຼັງ ເບື້ອງຫຼັງຂອງຫວຽດນາມໃຕ້. ແລ້ວຫວຽດນາມສູ້ກັບໃຜ? ສູ້ກັບເມກາ, ສູ້ກັບໄທ. ເພາະສະນັ້ນແລ້ວ ອຸດົມການມັນບໍ່ຖືກຕ້ອງກັນມາຕັ້ງແຕ່ອະດີດ, ຫວຽດນາມກໍເລີຍບໍ່ເຊື້ອເຊີນໄທໄປນັ້ນເອງ. ທ່ານຜູ້ຊົມ, ຄັ້ງນີ້ຈະເປັນການເນາະ, ເຂົາເອີ້ນວ່າຈະເປັນການສະແດງແສນຍານຸພາບຂອງບັນດາປະເທດທີ່ຂຶ້ນຊື່ວ່າຄອມມູນິດ ທີ່ໂລກເສລີເຂົາກຽດຊັງ. ດຽວມາເບິ່ງວ່າມັນຈະຍິ່ງໃຫຍ່ສ່ຳໃດ. ມີຫວຽດນາມ ແລະ ກໍມີຈີນເປັນອ້າຍໃຫຍ່ທີ່ນຳໜ້າພາທາງໃນຄັ້ງນີ້. ຂ້ອຍຄິດວ່າໂລກໂຊຊຽວຄົງແຕກໂຈມຕີກັນຖະຫຼົ່ມທະລາຍເປັນແທ້ແນ່ນອນ. ເອົາ, ຄລິບນີ້ກໍເອົາມາຝາກມາຕ້ອນກັນພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ກະສົ່ງມາໃຕ້ຄອມເມັນໄດ້. ຂ້ອຍເຊື່ອວ່າຖ້າຄົນໄທເຫັນກໍຈະມາຄອມເມັນໃສ່ຮ້າຍປ້າຍສີ, ໂອ້ຍ ສວນສະໜາມຢ່າງຫວຽດນາມເຊີນມາ ກູກໍບໍ່ໄປດອກ. ດຽວກໍມີຄົນເວົ້າແນວນີ້ແນ່ນອນ, ບໍ່ຢາກເສຍປຽບໝູ່.